ມື້ນີ້ພວກເຮົາທີມງານກາສີອິນດີ້ ພວກເຮົາກໍມີພາລະກິດ ພາລະກິດສຳຄັນເລີຍມື້ນີ້ ຄືການມາໄລ່ລ່າອາຫານເຊົ້າມື້ອື່ນ. ເຊິ່ງວ່າໃນມືກໍມີອາວຸດ ຄືໄມ້ເນາະ ກໍແກ້ວປູ ແລ້ວກະມື້ນີ້ຊິມາໄລ່ຕີໜູເນາະ. ເປັນຈັ່ງໃດເບິ່ງພາລະກິດພວກເຮົາຊິສຳເລັດໄດ້ ຊິໄດ້ໜູໄປກິນເປັນອາຫານເຊົ້າຫຼືບໍ່? ຖ້າຕິດຕາມ. ໄປຕິດຕາມເດີ ໄປຕິດຕາມ. ໄປ ເອົາລະ ຈະບໍ່ລຸຍແລ້ວ. ຮຽບຮ້ອຍ ຮຽບຮ້ອຍ ໂຕໜຶ່ງເພິ່ນວ່າ ໂຕແລກເລີຍ. ເອົາ 1 ຊົ່ວໂມງຜ່ານໄປ ນີ້ຄືພາບບັນຍາກາດການລ່າໜູ. ທີມງານເຮົາມາຄົບກັນຫຼືຍັງ? ຜ່ານໄປໂດຍດີ. ບໍ່ມີ ດຽວພາລະກິດນີ້ສືບຕໍ່. ຕາຍຊະ ແລ້ວ ນີ້ ເອົາ ສະຫຼຸບ ສະຫຼຸບ ໄດ້ແລ້ວນີ້ນະ ອາຫານເຊົ້ານີ້ນະ. ສະຫຼຸບ ເລື່ອງຂອງມື້ຄືວ່າ ຄັກແທ້ ອັນນີ້ກິນ ສຸດຍອດເລີຍ ປີ້ງ. ຕໍ່ຄັບພີ່ນ້ອງ. ດຽວຕອນນີ້ພວກເຮົາກຳລັງພາກັນຍ່າງກັບ ຈະໄປພັກຢູ່ຖຽງນາ ເພື່ອທຳການປີ້ງ ເພື່ອທຳການຊີມອາຫານທີ່ພວກເຮົາລ່າມາໄດ້ໃນມື້ນີ້. ເປັນຈັ່ງໃດ ເມື່ອຍບໍ່? ກໍທຳມະດາ ມ່ວນ. ກັບໄປຖຽງນາແລ້ວ ພວກເຮົາຊິມີອາຫານບຳລຸງກຳລັງ ພ້ອມກັບໄວວິສກີ ເຫຼົ້າຂາວລາວນີ້ແຫຼະ ແຈ່ວກັບປີ້ງໜູແຊບໆ ຕົ້ມເອງກິນເອງ. ປີ້ງ ໂອ້ຍ ນ້ຳມັນໂດດ ຊອດໆ ຂະໜາດ. ກຽມອົບ ອົບ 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 ພີ່ນ້ອງ ອົບ. ເອົາເດີ ໄວວິສກີ ເຫຼົ້າຂາວລາວ. ແຊບຫຼາຍ ແຊບຫຼາຍ ແຊບຫຼາຍ. ໂອ້ຍ ຫອມດີເນາະ ເພິ່ນວ່າ ໄປ ຟ້າວຕິໄປ ຫອມ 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 ຫອມກິນຂະໜາດ. ໂອ້ຍ ຢາກກິນເຂົ້າຫຼາຍ. ມາ ມາ ດ້ວຍມາ ຂຶ້ນມາ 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 ຂຶ້ນມາ. ໂອ້ຍ ສະໝັກກິນຫອມໜູ. ໂອ້ ອີ່ມລະ ຫອມແຮງ. ມາເດີ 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 ທຸກຄົນເດີ ກິນເຂົ້ານຳກັນ. ສະຄຣິບນັ້ນກໍແມ່ນຂ້ອຍລະ. ແຊບຫຼາຍ ແຊບຫຼາຍ. ໂອເຄ ເຢ. ໂອເຄ. ພາລະກິດມື້ນີ້ຖືວ່າປະສົບຜົນສຳເລັດເນາະ ສິ້ນສຸດລົງແລ້ວ. ຕາມ ຝາກຕິດຕາມເຮົາທາງເຟສບຸກ ແລ້ວກະທາງຊ່ອງຢູທູບ ກາສີອິນດີ້. ດຽວໄວໆນີ້ພວກເຮົາຈະມີຄລິບໃໝ່ເນາະ ມາລົງໃຫ້ໄດ້ເບິ່ງໄດ້ເຫັນ. ມື້ນີ້ກໍຕ້ອງຂໍກ່າວຄຳວ່າ ບາຍບາຍ ສະບາຍດີ.